ສະບາຍດີພໍ່ແມ່ພີ່ນ້ອງຄົນລາວທຸກໆທ່ານ ທີ່ຢູ່ໃນທົ່ວທຸກມຸມໂລກນີ້. ຂ້າພະເຈົ້າຊື່ແຂກ ສຸກພານິດ ເປັນຄົນລາວຢູ່ປະເທດອາເມລິກາ. ອັນນີ້ແມ່ນເທື່ອທຳອິດຂອງຂ້າພະເຈົ້າທີ່ເຄີຍໄດ້ອອກມາສ້າງວິດີໂອ. ກ່ອນຈະອອກມາສ້າງນີ້ກໍມີຄວາມກະຕືລືລົ້ນ, ຄວາມຢາກເຮັດນີ້ສູງ, ແຕ່ວ່າຄິດໄປຄິດມາກັບມີຄວາມລັງເລໃຈ, ເພາະຄິດວ່າຈະມີຄົນຈັກຄົນຈະມາເບິ່ງເຮົາ ແລ້ວກໍມາຟັງເຮົາ, ແລ້ວກໍຈະມີຈັກຄົນຖ້າຟັງແລ້ວ ແລ້ວເອົາໄປປະຕິບັດ ຫຼືວ່າເອົາໄປໃສ່ໃຈ. ເພາະວ່າເລື່ອງທີ່ຈະມາເວົ້ານີ້ມັນເປັນເລື່ອງເຮັດຍາກ. ແຕ່ເຖິງຢ່າງໃດກໍດີ ກໍຍ້ອນມີຄວາມເປັນຫ່ວງເປັນໃຍໃນອະນາຄົດຂອງຄົນລາວ ແລ້ວກໍຂອງຊາດລາວ ຈຶ່ງຕັດສິນໃຈມາເຮັດ, ໝາຍຄວາມວ່າໄດ້ສ່ຳໃດກໍເອົາສ່ຳນັ້ນ, ດີກວ່າບໍ່ເຮັດຫຍັງເລີຍ. ເລື່ອງທີ່ຂ້າພະເຈົ້າຈະເອົາມາເວົ້າຢູ່ໃນວິດີໂອນີ້ກໍແມ່ນ ຂ້າພະເຈົ້າຢາກຈະເອົາຄວາມເຂົ້າໃຈຂອງຂ້າພະເຈົ້າ ທີ່ຂ້າພະເຈົ້າເຫັນວ່າເປັນໜຶ່ງໃນຄວາມເຂົ້າໃຈທີ່ສຳຄັນທີ່ສຸດເລີຍໃນຊີວິດຂອງຂ້າພະເຈົ້ານີ້ນະ ມາເວົ້າ ມາເລົ່າໃຫ້ກັນຟັງ ແລ້ວກໍມາແບ່ງປັນໃຫ້ກັນຟັງວ່າຊັ້ນຊະ ເພື່ອວ່າມັນອາດຈະມີປະໂຫຍດຕໍ່ຄົນລາວ ແລ້ວກໍຕໍ່ປະເທດລາວ. ບາງຄົນກໍອາດຈະຖາມວ່າ ເຈົ້າມີດີແນວໃດ ຈຶ່ງຢາກຈະວ່າມາອອກຄວາມຄິດຄວາມເຫັນ? ຂ້າພະເຈົ້າຈະຂໍຕອບວ່າ ທຸກຄົນເຮົານີ້ມີດີກັນໝົດທຸກຄົນ, ແຕ່ວ່າມີດີມີໜ້ອຍຫຼາຍສ່ຳໃດເທົ່ານັ້ນ. ແລ້ວກໍຈະຂໍໃຫ້ທ່ານ ແລ້ວກໍຂໍໃນໃຈຄວາມອັນນີ້ເປັນເຄື່ອງຕັດສິນວ່າ ສິ່ງທີ່ຂ້າພະເຈົ້າເວົ້າມາຢູ່ໃນວິດີໂອນີ້ ມັນມີຄວາມມີເຫດມີຜົນ, ມີຄວາມຖືກຕ້ອງ, ມີຄວາມຈິງຫຼືບໍ່? ຄວາມຄິດທີ່ວ່ານີ້ນະ ຫຼືວ່າຄວາມເຂົ້າໃຈທີ່ຂ້າພະເຈົ້າເວົ້າມານີ້ ມັນກ່ຽວຂ້ອງກັບບັນຫາຂອງປະເທດລາວ ແລ້ວກໍບັນຫາຂອງຄົນລາວ. ມັນແມ່ນຄວາມເຂົ້າໃຈໄປເຖິງຮາກ ເຖິງຖານ ຮາກຖານຂອງບັນຫາ ຫຼືວ່າສາເຫດຕົ້ນໆ ສາເຫດກົກໆ ສາເຫດຫຼັກໆຂອງບັນຫາຂອງຄົນລາວ ແລະ ຂອງປະເທດລາວ. ຂ້າພະເຈົ້າຈະຂໍມາອະທິບາຍວ່າ ເຫດຜົນຫຼັກໆ ເຫດຜົນແທ້ໆນີ້ນະ ທີ່ເປັນຮາກເຫງົ້າຂອງບັນຫາຂອງຄົນລາວນີ້ ມັນແມ່ນຫຍັງ? ອັນນັ້ນແມ່ນຈຸດໃຫຍ່ໃນວິດີໂອອັນນີ້. ບາງຄົນເວລາໄດ້ຍິນວ່າຄົນລາວມີບັນຫາ, ປະເທດລາວມີບັນຫາ, ຈະຕອບໂຕ້ມາແບບນີ້, ເຈົ້າຄິດຫຼາຍໄປເອງຕິ, ມັນບໍ່ຮ້າຍແຮງຄືກັບເຈົ້າຄິດຕິ. ຂ້ອຍກໍບໍ່ເຄີຍເຫັນໃຜໄດ້ໄປເປັນຂໍທານ. ອັນນີ້ເວົ້າໂດຍສະເພາະແມ່ນຄົນລາວຢູ່ປະເທດອາເມລິກາ, ເວົ້າເຖິງຄົນລາວຢູ່ປະເທດອາເມລິກາ ໄປເປັນຂໍທານ, ບໍ່ມີຢາ, ບໍ່ມີເຮືອນ, ບໍ່ມີເຂົ້າ, ບໍ່ມີນ້ຳກິນ. ອັນນີ້ນີ້ຂ້າພະເຈົ້າກໍຂໍຍອມຮັບວ່າມັນມີຄວາມຈິງພໍສົມຄວນ, ເພາະວ່າມາຢູ່ປະເທດອາເມລິການີ້ 33 34 ປີເຂົ້າແລ້ວ, ບໍ່ເຄີຍເຫັນຈັກເທື່ອວ່າຄົນລາວຕ້ອງໄປເປັນເຖິງລະດັບນັ້ນວ່າຊັ້ນຊະ. ແຕ່ຂ້າພະເຈົ້າຢາກຂໍຈະບອກວ່າ ມັນບໍ່ໝາຍຄວາມວ່າຄົນລາວເຮົານີ້ຢູ່ອາເມລິກາ ຫຼືວ່າຢູ່ໃສໃນໂລກອັນນີ້ ມີຄວາມຄິດທີ່ຢູ່ໃນລະດັບທີ່ເອີ້ນວ່າໃຊ້ໄດ້ ຫຼືວ່າໃນລະດັບທີ່ເອີ້ນວ່າເປັນຊົນຊັ້ນປັນຍາຊົນ. ໃນຄວາມເຫັນຂອງຂ້າພະເຈົ້າແລ້ວ ມັນບໍ່ຢູ່ໃນລະດັບນັ້ນ, ໄກຈາກລະດັບນັ້ນຄວາມຈິງແລ້ວ. ແຕ່ຄັນຖ້າຫາກເຮົາຫັ້ນນະ ເບິ່ງບັນຫາຂອງຄົນລາວ ແລະ ຂອງປະເທດລາວມາຈາກລະດັບຊາດນີ້ນະ, ເຮົາຈະເຫັນຄວາມຮຸນແຮງ, ຄວາມໜ້າຢ້ານກົວ, ຄວາມໜ້າເປັນຫ່ວງເປັນໃຍຂອງບັນຫານີ້ແຈ່ມແຈ້ງຂຶ້ນຫຼາຍເທື່ອ, ເຊັ່ນຕົວຢ່າງ ກ່ອນຂ້າພະເຈົ້າຈະມາເຮັດວິດີໂອນີ້ ກໍໄດ້ເຂົ້າໄປຊອກຫາຂໍ້ມູນກ່ຽວກັບປະເທດລາວ ຈາກຫຼາຍແຫຼ່ງຂໍ້ມູນ ຄື BBC ບໍ Asian Development Bank ບໍ ແນວນີ້ນີ້ນະ. ຢູ່ໃນຫັ້ນເຂົາຈະບອກວ່າແນວນີ້ ປະເທດລາວນີ້ນະ ໃນປີ 2018 ນີ້ຍັງເປັນປະເທດທີ່ດ້ອຍພັດທະນາ ຫຼືວ່າທຸກທີ່ສຸດປະເທດໜຶ່ງໃນຂົງເຂດເອເຊຍຕາເວັນອອກສຽງໃຕ້. ແລ້ວເຂົາກໍຈະບອກເວົ້າຕໍ່ໄປວ່າແນວນີ້ ປະມານ 80% ຂອງປະຊາຊົນ ແມ່ນໃນຊຸມື້ນີ້ໄດ໋ ຍັງເຮັດໄຮ່ເຮັດນານະ ເປັນອາຊີບ 80% ປະມານ 80% ເຮັດໄຮ່ເຮັດນາເປັນອາຊີບ. ການຄ້າການຂາຍ ການເສດຖະກິດແມ່ນອີງອາໄສຕ່າງປະເທດ ການຊ່ວຍເຫຼືອຂອງຕ່າງປະເທດເປັນສ່ວນຫຼາຍ ວ່າຊັ້ນຊະ. ແລ້ວກໍອີງຕາມ Asian Development Bank ນີ້ນະ ປະມານ 20 ເຖິງ 25% ຂອງ population ຂອງປະຊາຊົນ ມີຄວາມເປັນຢູ່ ມີຄວາມຄອງຊີບ ມີການຄອງຊີບທີ່ຕ່ຳກວ່າ ພາສາອັງກິດເຂົາເອີ້ນ living below poverty line ນີ້ນະ ພາສາລາວນີ້ເຂົາຈະເອີ້ນວ່າແນວໃດ ຂ້າພະເຈົ້າກໍບໍ່ຮູ້. ໝາຍຄວາມວ່າມັນມີເສັ້ນໜຶ່ງທີ່ເຂົາຕັ້ງໄວ້ວ່າຊັ້ນຊະ ຄັນເຈົ້າມີການຄອງຊີບທີ່ຕ່ຳກວ່າເສັ້ນນັ້ນ ເຂົາຈະເອີ້ນວ່າເຈົ້າເປັນຄົນທຸກ ຫຼືວ່າເປັນຄົນທີ່ບໍ່ມີພໍຢູ່ພໍກິນ. ຄັນຖ້າເຈົ້າສູງກວ່າຫັ້ນກໍເອີ້ນວ່າ ໂອ້ ຍັງມີພໍຢູ່ພໍກິນຢູ່ ວ່າຊັ້ນຊະ. ແລ້ວກະເວົ້າເຖິງສິນຄ້າສົ່ງອອກ ນັ້ນແມ່ນສ່ວນຫຼາຍມາຈາກຊັບພະຍາກອນທຳມະຊາດ, ສິນຄ້າໃຫຍ່ຂອງຄົນລາວນະ. ຊັບພະຍາກອນທຳມະຊາດກໍຄືຕົ້ນໄມ້, ໄຟຟ້າ, ກາເຟ, ບໍ່ທາດຊະນິດໃດຊະນິດໜຶ່ງ ຄືເຫຼັກ, ທອງ ຫຍັງແນວນີ້ນີ້ແຫຼະ. ສະນັ້ນມັນບົ່ງບອກໃຫ້ເຮົາເຫັນວ່າ ເຮົາຫັ້ນບໍ່ມີຄວາມສາມາດຜະລິດຫຍັງເລີຍ, ເກືອບວ່າບໍ່ມີຫຍັງເລີຍ. ແລະກະແບບວ່າ ແລະທ່ານຈະເຫັນຄວາມຮຸນແຮງຂອງບັນຫານະ ມັນແຈ່ມແຈ້ງຂຶ້ນຫຼາຍເທື່ອ ເຫັນບໍ່? ຖ້າເຮົາເບິ່ງມາໃນລະດັບນີ້ໄດ໋. ບັດນີ້ເລື່ອງໜຶ່ງທີ່ເປັນເລື່ອງທີ່ວ່າໜ້າເປັນຫ່ວງທີ່ສຸດ, ເລື່ອງໜ້າກັງວົນຫຼາຍທີ່ສຸດກໍແມ່ນ ເລື່ອງທີ່ມີຕ່າງດ້າວ, ຕ່າງຊາດ, ຕ່າງປະເທດທີ່ຢູ່ອ້ອມຂ້າງເຮົາຫັ້ນນະ ເຂົ້າມາແຊກແຊງການເມືອງ, ການພາຍໃນຂອງປະເທດເຮົານີ້ນະ. ອັນນີ້ນີ້ເປັນໜ້າກັງວົນຫຼາຍ ເພາະວ່າມັນໝາຍເຖິງໃນອະນາຄົດນີ້ນະ ບໍ່ໄກດອກ ປະເທດລາວນີ້ອາດຈະເຫຼືອແຕ່ຊື່ວ່າເປັນປະເທດລາວ, ແຕ່ຜູ້ທີ່ວ່າມາບົງການ, ມາມີອຳນາດ, ມາເປັນໃຫຍ່ເປັນໂຕຢູ່ເມືອງລາວຫັ້ນນະ, ມັນຈະບໍ່ແມ່ນຄົນລາວ, ມັນຈະບໍ່ແມ່ນຄົນເຊື້ອຊາດລາວ. ອັນນີ້ນີ້ ຄັນປະຊາຊົນລາວບໍ່ເຂົ້າໃຈ, ບໍ່ຕື່ນຂຶ້ນມາ, ບໍ່ມີການປ່ຽນແປງໃນຄວາມຄິດຄວາມອ່ານ, ຈະເປັນແບບນັ້ນແນ່ໆ. ອັນນີ້ນີ້ ຂ້າພະເຈົ້າເຊື່ອວ່າ ໃນຄວາມເຫັນຂອງຂ້າພະເຈົ້າມັນຈະເປັນອັນນັ້ນ ຄັນຖ້າຫາກບໍ່ມີຄວາມປ່ຽນແປງ, ເພາະວ່າມັນເຄີຍມີແລ້ວໃນປະຫວັດສາດ. ເບິ່ງໄປໃນປະເທດທົ່ວໂລກ, ໃນດິນແດນທົ່ວໂລກນີ້ຈະມີ ເຄີຍມີແລ້ວເລື່ອງແນວນີ້ນີ້ນະ, ມັນບໍ່ໄດ້ ແຕ່ໃໝ່ໆນີ້ກໍຍັງມີຢູ່ນະ ດຽວນີ້ນີ້ນະ, ບໍ່ແມ່ນເວົ້າເລື່ອງປະຫວັດສາດ 100 ປີ 1000 ປີມາແລ້ວ, ເວົ້າປັດຈຸບັນນີ້ນີ້ນະ ມັນກໍມີເນາະ. ເຮົາສັງເກດຢູ່ໃນປະເທດອ້ອມຂ້າງອ້ອມແອວເຮົານະ, ເຮົາກໍຈະເຫັນແລ້ວວ່າມັນມີແບບນັ້ນ, ມີຕົວຢ່າງແບບນັ້ນໃຫ້ເຫັນ. ສະນັ້ນ ມັນເປັນເລື່ອງທີ່ ບັນຫານີ້ມັນເປັນເລື່ອງໃຫຍ່, ບໍ່ແມ່ນເລື່ອງນ້ອຍ. ຂ້າພະເຈົ້າຈະ ຂໍເອົາຄວາມເຂົ້າໃຈທີ່ຂ້າພະເຈົ້າບອກວ່າເປັນຄວາມເຂົ້າໃຈທີ່ສຳຄັນທີ່ສຸດໃນຊີວິດຂອງຂ້າພະເຈົ້າ, ໜຶ່ງໃນຄວາມເຂົ້າໃຈທີ່ສຳຄັນທີ່ສຸດໃນຊີວິດຂອງຂ້າພະເຈົ້າ, ເອົາມາອະທິບາຍກ່ຽວກັບເຫດຕົ້ນໆ ຫຼືວ່າເຫດຫຼັກໆ ຫຼືວ່າເຫດແທ້ໆ ທີ່ເຮັດໃຫ້ປະເທດລາວເຮົາ, ຄົນລາວເຮົາມີບັນຫາແບບທີ່ເຮົາເຫັນໃນຊຸມື້ນີ້ນີ້ນະ. ຂ້າພະເຈົ້າຈະເລີ່ມດ້ວຍການພັນລະນາວິທີການເປັນຢູ່ໃນໜ້າໂລກຂອງຄົນລາວ. ວິທີການເປັນຢູ່ໃນໜ້າໂລກຂອງຄົນລາວນີ້ ຈະເອີ້ນໄດ້ເປັນແບບນີ້, ຈະພັນລະນາໄດ້ໄປເປັນແບບນີ້. ມັນເປັນການເປັນຢູ່ແບບທີ່ວົນວຽນຢູ່ກັບການກິນ, ການດື່ມ, ການອວດເອ, ການເຮຮາ ແລ້ວກະການສະເຫຼີມສະຫຼອງ. ບໍ່ມີຫຍັງຫຼາຍໃນຊີວິດຂອງຄົນລາວ. ຕັ້ງແຕ່ມື້ເກີດໄປເຖິງມື້ຕາຍ, ຄວາມຄິດຄວາມອ່ານ, ຄວາມຢາກຮູ້ຢາກເຫັນ, ຄວາມຕ້ອງການ, ຄວາມປາດຖະໜານັ້ນແມ່ນວົນວຽນຢູ່ກັບເລື່ອງແນວທີ່ວ່ານີ້ແຫຼະ. ກິນ, ນອນ, ດື່ມ, ອວດເອ, ເຮຮາ, ສະເຫຼີມສະຫຼອງ. ອັນນີ້ນີ້ເປັນວິຖີຊີວິດຂອງຄົນລາວ. ເວົ້າແນວນີ້ນີ້ບໍ່ໝາຍຄວາມວ່າຄົນລາວທຸກຄົນນັ້ນຈະເປັນແບບນັ້ນໝົດ, ແຕ່ວ່າສ່ວນຫຼາຍຈະເປັນແບບນັ້ນ. ສອງມາ ມັນບໍ່ໝາຍຄວາມວ່າບໍ່ຄິດຫຍັງແຕກຕ່າງໄປຈາກເລື່ອງເຫຼົ່ານັ້ນ. ມັນກໍມີຄວາມແຕກຕ່າງ, ແຕ່ວ່າບໍ່ແຕກຕ່າງຫຼາຍ ແລ້ວກໍບໍ່ໄກຫຼາຍຈາກວົງຈອນອັນຄິດ ກິນນອນຢູ່ ຂີ້ຍ່ຽວອວດເອເຮຮານີ້ນະ, ວົນວຽນຢູ່ແນວນີ້ນີ້ນະ, ບໍ່ໄກຈາກຫັ້ນ ຄວາມຄິດຫັ້ນນະ. ໃນເມື່ອມັນເປັນແນວນີ້ນີ້ນະ, ມັນກໍເຮັດໃຫ້ໂລກຂອງຄົນລາວນີ້ມັນແຄບ. ໂລກຂອງຄົນລາວນີ້ມັນແຄບຫຼາຍ. ຄວາມຈິງໂລກນີ້ມັນກໍກວ້າງ ແລ້ວກໍຈັກກະວານນີ້ມັນກໍກວ້າງ, ມັນກວ້າງ ມັນໃຫຍ່ຫຼາຍ. ແຕ່ວ່າໂລກຂອງຄົນລາວກັບກາຍໄປ ໝາຍຄວາມເປັນ opposite ເປັນຕົງກັນຂ້າມ, ເປັນໂລກທີ່ແຄບໆ, ເຫັນແຄບໆ, ຄິດແຄບໆ, ທຳແຄບໆ, ຢາກຮູ້ຢາກເຫັນແຄບໆ, ມັນເປັນແນວນັ້ນ. ມັນຈະເອີ້ນໄດ້ແບບໜຶ່ງວ່າມັນເປັນວິຖີຊີວິດ, ເປັນວິທີການເປັນຢູ່, ການມີຊີວິດແບບທີ່ໃຊ້ສັນຊາດຍານຫຼາຍກວ່າໃຊ້ສະຕິປັນຍາ. ສັນຊາດຍານນີ້ ຂ້າພະເຈົ້າເບິ່ງຢູ່ໃນ dictionary ຂອງພາສາອັງກິດນີ້ ເຂົາເອີ້ນ instinct ມັນແປວ່າແນວນີ້ ມັນຄ້າຍໆວ່າມີຄວາມສາມາດທີ່ມະນຸດ ຫຼືວ່າສັດມີນີ້ນະ ມີມາດ້ວຍທຳມະຊາດໃຫ້ຫັ້ນນະ, ທຳມະຊາດໃຫ້ຄວາມສາມາດ, ຄວາມຄິດ, ຄວາມສະຕິປັນຍາອັນໃດໃຫ້ມາ. ແລ້ວເປັນຄວາມສາມາດທີ່ຕາຍໂຕ, ບໍ່ມີການແບບວ່າຄິດອ່ານທີ່ແຕກຕ່າງໄປ, ບໍ່ມີຄວາມສາມາດທີ່ຈະຄິດ ຈະອ່ານ ຈະເຮັດທີ່ແຕກຕ່າງໄປກັບຄວາມສາມາດທີ່ໄດ້ມາຈາກທຳມະຊາດນັ້ນ. ຕົວຢ່າງກະຄືວ່າ ໃຫ້ຕົວຢ່າງ ຄືວ່າມີໄຟ, ສົມມຸດວ່າມີໄຟໄໝ້ປ່າ, ຈຳພວກສັດສາວາສິ່ງນີ້ ວິທີຫຼົບຫຼີກໄຟນີ້ກະ ເຂົາກະວິ່ງໜີແລ່ນໜີຈາກໄຟໃຫ້ໄກເທົ່າໃດກະແມ່ນເປັນເລື່ອງດີຊັ້ນຊະ ທີ່ຈະເອົາຕົວລອດຈາກບັນຫາຕົວນີ້ນີ້ນະ. ບໍ່ມີທາງອື່ນ, ຮູ້ຈັກແຕ່ແລ່ນໜີທາງດຽວ. ເຫັນບໍ່? ມັນຕາຍໂຕ, ມັນບໍ່ມີ ເຂົາເອີ້ນ flexibility ຫຼືບໍ່ມີຄວາມແບບທີ່ວ່າ ສາມາດໂນ້ມໄປເບື້ອງນີ້ ໂນ້ມໄປເບື້ອງນີ້ ຄິດແນວນັ້ນ ຄິດແນວນີ້ ເລືອກເອົາທາງນັ້ນ ເລືອກເອົາທາງນີ້ ມັນບໍ່ມີຄວາມສາມາດແບບນັ້ນ. ບັດນີ້ຊີວິດຂອງຄົນທີ່ໃຊ້ສັນຊາດຍານຫຼາຍກວ່າສະຕິປັນຍາ ມັນກະເໝືອນໆກັນ ຄ້າຍໆກັນ. ຄິດອ່ານຫັ້ນນະ ບໍ່ໄກຈາກເລື່ອງທີ່ເຂົາເອີ້ນວ່າມັນເປັນແບບເລື່ອງທຳມະດາ ທຳມະດາ ເກີດມາ ຄືວ່າເລື່ອງທຳມະດາ ເລື່ອງແຕ່ລະມື້ແຕ່ລະເວັນ ການກິນ ການນອນ ການຢູ່ ຄວາມຄິດຄວາມອ່ານ ຄວາມປາດຖະໜາ ບໍ່ໄກຈາກເລື່ອງແນວນີ້. ແລ້ວກໍບໍ່ສາມາດທີ່ຈະຄິດຕ່າງໄປກັບທີ່ເປັນສັນດານຫັ້ນນະ ຄິດວິທີທີ່ໃຊ້ສັນດານ ວິທີແບບສັນດານຫັ້ນນະ ບໍ່ສາມາດທີ່ຈະຄິດແຕກຕ່າງໄປກວ່າຫັ້ນ. ໃນເມື່ອມັນເປັນແນວນີ້ນີ້ ມັນສົ່ງຜົນສະທ້ອນແນວໃດກັບຊີວິດຂອງຄົນຜູ້ໃດຜູ້ໜຶ່ງ ຂອງຄົນກຸ່ມໃດກຸ່ມໜຶ່ງ ແລະ ຄົນຊາດໃດຊາດໜຶ່ງ? ມັນສົ່ງຜົນສະທ້ອນໄກແລ້ວກະເລິກ. ໃນເມື່ອມັນເປັນອັນນັ້ນ ມັນເຮັດໃຫ້ຄົນຜູ້ນັ້ນນັ້ນບໍ່ຮູ້ວ່າ ຈຸດໝາຍປາຍທາງຂອງຊີວິດຂອງຕົວເອງນີ້ແມ່ນຫຍັງ? ອັນນີ້ເປັນຄວາມບໍ່ຮູ້ທີ່ສຳຄັນທີ່ສຸດເລີຍ. ໝາຍຄວາມບໍ່ຮູ້ຈັກວ່າເກີດມາໃນໜ້າໂລກນີ້ເພື່ອມາເຮັດຫຍັງ, ມາສ້າງຫຍັງ, ມາສາຫຍັງ, ມາຊອກຫາຫຍັງ, ບໍ່ມາຊອກຫາຫຍັງ, ຢາກຈະເປັນຫຍັງ, ບໍ່ຢາກຈະເປັນຫຍັງ, ຢາກຈະໄດ້ຫຍັງ, ບໍ່ຢາກຈະໄດ້ຫຍັງ, ຄວນເຮັດຫຍັງ, ບໍ່ຄວນເຮັດຫຍັງ. ບໍ່ຮູ້ຈັກ ແລ້ວກໍບໍ່ຮູ້ຈັກວ່າອັນໃດມັນເປັນເລື່ອງສົມຄວນ, ອັນໃດບໍ່ເລື່ອງສົມຄວນ, ອັນໃດເປັນເລື່ອງດີ, ອັນໃດບໍ່ເປັນເລື່ອງດີ, ອັນໃດເປັນເລື່ອງຖືກຕ້ອງ, ອັນໃດບໍ່ເປັນເລື່ອງຖືກຕ້ອງ. ມັນບໍ່ຮູ້. ເປັນຫຍັງມັນຈຶ່ງບໍ່ຮູ້? ເພາະມັນບໍ່ຮູ້ກໍເພາະວ່າມັນບໍ່ຄິດທີ່ວ່າຕ່າງໄປກັບຄວາມຄິດຄວາມອ່ານ ຫຼື ຄວາມເຫັນທີ່ແບບໃຊ້ສັນຊາດຍານນະ ຫຼືວ່າໃຊ້ຄວາມຄິດທີ່ກ່ຽວຂ້ອງກັບເລື່ອງທຳມະດາ ທຳມະດາ, ບໍ່ຄິດຕ່າງໄປຈາກນັ້ນ. ໝາຍຄວາມວ່າບໍ່ຖາມຕົວເອງວ່າ ຂ້ອຍເກີດມາໃນໜ້າໂລກນີ້ ຂ້ອຍຢາກໄດ້ຫຍັງ? ຂ້ອຍຢາກເປັນຫຍັງ? ຂ້ອຍຈະເກີດມາເພື່ອມາກິນ ມາຂີ້ ມາຍ່ຽວ ມາຫຼັບ ມານອນເທົ່ານີ້ນີ້ຫວາ? ມັນບໍ່ມີຄວາມຖາມແນວນີ້ຫັ້ນນະ. ໝາຍຄວາມວ່າເປັນຄົນມີຄຳທີ່ບໍ່ຖາມຫຍັງເລີຍ, ບໍ່ຄິດຫຍັງເລີຍ, ບໍ່ອ່ານຫຍັງເລີຍ. ເປັນຄົນມີຖາມຕົວເອງນ້ອຍ ວ່າຊັ້ນຊະ. ເມື່ອມັນເປັນແນວນີ້ ມັນບໍ່ຕ່າງຫຍັງກັບ ມັນຄ້າຍໆກັບຄົນຕາບອດ ວ່າຊັ້ນຊະ. ຢູ່ໃນໜ້າໂລກນີ້ໄປດ້ວຍແບບຄົນຕາບອດ. ແຕ່ຄວາມຈິງແລ້ວ ເວົ້າແນວນັ້ນກໍຍັງບໍ່ຕົງເທື່ອ, ຍັງບໍ່ຖືກຕ້ອງປານໃດ. ໝາຍຄວາມວ່າເປັນຄົນທີ່ຕາບອດທາງດ້ານສະຕິປັນຍາ. ຕາບອດທາງດ້ານຮ່າງກາຍນີ້ ແຕ່ມີສະຕິປັນຍານີ້ຍັງເປັນແນວໜຶ່ງ ຍັງດີໄດ້ນະ. ແຕ່ຕາບອດທາງດ້ານ ຕາດີ ແຕ່ຕາບອດທາງດ້ານສະຕິປັນຍານີ້ນະ ເປັນເລື່ອງທີ່ ແປວ່າບໍ່ໄດ້ ເປັນເລື່ອງທີ່ວ່າ ເປັນຄວາມຂາດຕົກບົກຜ່ອງທີ່ໜັກໜ່ວງ ທີ່ບໍ່ໜ້າປາດຖະໜາທີ່ສຸດ. ເພາະວ່າມັນສະແດງເຖິງຄວາມດຳເນີນໄປຂອງຊີວິດແບບທີ່ວ່າບໍ່ມີຫຼັກ ບໍ່ມີການ ບໍ່ມີຈຸດໝາຍປາຍທາງ ບໍ່ມີເຫດ ບໍ່ມີຜົນ. ຊີວິດນີ້ຈະໄປຕົກຢູ່ທີ່ໃດ ອະນາຄົດຈະເປັນແນວໃດນັ້ນ ຂຶ້ນກັບແຕ່ວ່າເອົາແຕ່ດິນຟ້າອາກາດ ເອົາແຕ່ລົມ ເອົາແຕ່ນ້ຳທີ່ພັດໄປ ມັນຄືກັບຂອນໄມ້ຊື່ໆ. ຊີວິດຂອງຄົນທີ່ໃຊ້ສັນຊາດຍານເປັນວິທີເປັນ ວິທີຢູ່ ວິທີຄິດ ວິທີອ່ານ ຈະເປັນອັນນັ້ນແຫຼະ ບໍ່ຕ່າງຫຍັງກັບຂອນໄມ້. ສິ່ງທີ່ຂ້າພະເຈົ້າພ ພັນລະນາມານະ. ນັ້ນແຫຼະແມ່ນຄວາມເຂົ້າໃຈຂອງຂ້າພະເຈົ້າ ທີ່ຂ້າພະເຈົ້າຄິດວ່າເປັນຄວາມເຂົ້າໃຈທີ່ ໜຶ່ງໃນຄວາມເຂົ້າໃຈທີ່ສຳຄັນທີ່ສຸດ ໄປເຫັນເຫດແທ້ໆ ເຫດຜົນ ຮາກເຫງົ້າຂອງບັນຫາຂອງຄົນລາວ. ຄວາມຈິງແລ້ວມັນບໍ່ແມ່ນແຕ່ຄົນລາວເປັນແນວນີ້ ມະນຸດນີ້ສ່ວນຫຼາຍເປັນແນວນັ້ນແຫຼະ. ສະນັ້ນ ມັນຈຶ່ງບໍ່ແປກ ມັນບໍ່ແປກເລີຍທີ່ຄົນລາວ ແລະ ປະເທດລາວເຮົາມີບັນຫາ ພົບແຕ່ຄວາມຫຍຸ້ງຍາກ ພົບແຕ່ໄພອັນຕະລາຍ ມີເລື່ອງທີ່ວ່າຍາກລຳບາກ ທຸກຍາກປາກໝອງ ບໍ່ຈະເລີນຮຸ່ງເຮືອງ ເກືອບວ່າທຸກດ້ານໄດ໋ ບໍ່ແມ່ນວ່າແຕ່ດ້ານໃດດ້ານໜຶ່ງໃນຄວາມບໍ່ຈະເລີນ ຄວາມບໍ່ຮຸ່ງເຮືອງຂອງຄົນລາວນີ້ນະ. ເຫັນນະ ມັນບໍ່ແປກ ເພາະວ່າເຮົາມາເບິ່ງແລ້ວແມ່ນຄວາມຜິດພາດຂອງເຮົານັ້ນ ມັນແມ່ນຄວາມຜິດພາດຢູ່ທີ່ສະຕິປັນຍາ ວິທີຄິດ ວິທີອ່ານ. ອັນນັ້ນເປັນເຫດຜົນຫຼັກໆ ເຫດຜົນແທ້ໆ ເປັນຮາກເຫງົ້າຂອງເຫດທີ່ເຮັດໃຫ້ມີບັນຫາແບບທີ່ເຮົາເຫັນຊຸມື້ນີ້ນີ້ນະ. ຄວາມຈິງແລ້ວ ເຮົາເປັນແນວນີ້ນະ ເຮົາເປັນຄົນແບບທີ່ວ່າບໍ່ຄິດບໍ່ອ່ານ ຫຼືວ່າເປັນຄົນມີວິທີ ເປັນວິທີຢູ່ແບບໃຊ້ສັນຊາດຍານນີ້ ມາເຫິງແລ້ວໃດ໋ ມາໄດ້ມານານຫຼາຍຮ້ອຍປີ ຫຼາຍພັນປີແລ້ວໃດ໋ ບໍ່ແມ່ນວ່າຫາມາເປັນນີ້ ເຮົານີ້ເປັນຄົນແບບນີ້ນີ້ມາດົນມານານແລ້ວ. ບັນຫາຂອງເຮົາຫັ້ນນະ ມັນບໍ່ຖືກແກ້ໄຂ ກໍເພາະວ່າ ວິທີການຄິດ ວິທີການອ່ານຂອງເຮົາ ມັນມີຄວາມຂາດຕົກບົກຜ່ອງໃນລະດັບທີ່ເປັນໃນລະດັບແກ່ນຂອງມັນເລີຍນະ ຢູ່ໃນໃຈກາງ ຄືລະດັບຂອງສິ່ງທີ່ວ່າເປັນໂຕທີ່ມາຊີ້ນຳຊີວິດນີ້ ມັນຢູ່ໂຕນັ້ນແຫຼະ. ຄວາມຜິດພາດມັນຢູ່ບ່ອນຫັ້ນ. ໂຕທີ່ມາຊີ້ນຳຊີວິດ ມາພາຊີວິດດຳເນີນໄປທາງໃດທາງໜຶ່ງນີ້ ມັນມີຄວາມຂາດຕົກບົກຜ່ອງ ມັນມີຢູ່ບ່ອນຫັ້ນ. ຂ້າພະເຈົ້າຈະຂໍຍົກຕົວຢ່າງອີກຕົວຢ່າງໜຶ່ງ ເພື່ອຈະໃຫ້ມັນມີຄວາມແຈ່ມແຈ້ງໃນສິ່ງທີ່ຂ້າພະເຈົ້າເວົ້າມາ. ນັ້ນແມ່ນເລື່ອງທີ່ວ່າຄົນລາວເຮົາອົບພະຍົບອອກມາຢູ່ຕ່າງປະເທດ. ໃນຕອນທີ່ເຮົາອົບພະຍົບອອກມານະ ຂ້າພະເຈົ້າຄິດວ່າຫຼາຍຄົນບໍ່ເຂົ້າໃຈວ່າໂຕເອງກຳລັງຕົກຢູ່ໃນສະພາບແບບໃດ. ເຮົາມາປະເທດອາເມລິກາ ຕົວຢ່າງ ປະເທດອາເມລິກາເປັນປະເທດທີ່ວ່າຕ່າງຈາກປະເທດລາວໃນຫຼາຍດ້ານ. ຄົນຕ່າງ ຄົນກໍຕ່າງ ຜູ້ຄົນກໍຕ່າງ ວ່າຊັ້ນຊະ. ພາສີ ພາສາ ວັດທະນະທຳ ການຄິດການອ່ານ ຕ່າງໝົດ. ບັດນີ້ນີ້ສິ່ງທີ່ມັນ ສະພາບທີ່ມັນຕ່າງທີ່ສຸດຫັ້ນນະ ທີ່ເປັນບັນຫາທີ່ສຸດກໍແມ່ນ ເວລາເຮົາມາຕົກປະເທດອາເມລິກາ ເຮົາບໍ່ມີປູ່ຍ່າຕາຍາຍມາສ້າງຫຍັງ ຫຼືວ່າມາມີດິນດອນຕອນຫຍ້າ ມາມີໄຮ່ມີນາ ຢູ່ປະເທດອາເມລິການີ້ ໃຫ້ເຮົາມາກ່ອນຫັ້ນນະ ເຮົາບໍ່ມີແນວນັ້ນ. ເຮົາບໍ່ມີຍາດຕິພີ່ນ້ອງ ບໍ່ມີມູນ ບໍ່ມີມັງ ທີ່ຖືກຖິ້ມໄວ້ນະ ໃຫ້ຢູ່ໃນປະເທດອາເມລິການີ້ ໃຫ້ເຮົາມາກ່ອນ. ເຮົາມາຄ້າຍໆຕີນເປົ່າມືເປົ່າ. ເຮົາບໍ່ມີເງິນ ບໍ່ມີທອງ. ສະພາບແນວນັ້ນຫັ້ນນະ ມັນເປັນສະພາບທີ່ວ່າເອີ້ນວ່າ ສະພາບທີ່ຍາກ, ເປັນສະພາບທີ່ແສນຍາກ, ເປັນສະພາບທີ່ໜ້າສິ່ວໜ້າຂວັນ, ເປັນສະພາບທີ່ອັນຕະລາຍ. ເຮົາຕົກຢູ່ໃນສະພາບແນວນັ້ນແຫຼະ. ແມ້ຈະເປັນການມາຢູ່ປະເທດອາເມລິກາ ຫຼືວ່າປະເທດຝຣັ່ງ ເປັນອັນນັ້ນໝົດແຫຼະ. ຄົນລາວໄປຕົກຢູ່ຕ່າງປະເທດນີ້ຈະມີຄວາມໄປຕົກຢູ່ໃນສະພາບທີ່ວ່າມັນລຳບາກ, ມັນຍາກ ວ່າຊັ້ນຊະ. ແຕ່ວ່າຄົນລາວສ່ວນຫຼາຍ ໃນຄວາມຄິດຂອງຂ້າພະເຈົ້າ, ຂ້າພະເຈົ້າຄິດວ່າເຂົາເຈົ້າບໍ່ໄດ້ເອົາສະພາບການໂຕນັ້ນເຂົ້າມາ, ຂຶ້ນມາ, ຍົກມັນຂຶ້ນມາ, ມາເຂົ້າໃຈວ່າຕົວເອງນີ້ກຳລັງເປັນແນວໃດ, ດຽວນີ້ກຳລັງຕົກຢູ່ໃນສະພາບແນວໃດ. ຂ້າພະເຈົ້າຄິດວ່າເຂົາເຈົ້າບໍ່ໄດ້ເຮັດແນວນັ້ນ. ລອງໄປຖາມເບິ່ງຫຼາຍໆຄົນ, ເຂົາເຈົ້າກໍຄິດແນວນັ້ນຫຼືບໍ່? ຂ້າພະເຈົ້າຄິດວ່າຄົນລາວບໍ່ໄດ້ເຮັດແນວນັ້ນ. ຄັນບໍ່ໄດ້ເຮັດແນວນັ້ນ, ມັນກໍໝາຍຄວາມວ່າຄົນລາວບໍ່ເຂົ້າໃຈວ່າຕົວເອງກຳລັງເປັນແນວໃດ, ກຳລັງຕົກຢູ່ໃນສະພາບແນວໃດ. ຄັນບໍ່ເຂົ້າໃຈວ່າຕົວເອງກຳລັງຕົກຢູ່ໃນສະພາບແນວໃດ, ກໍບໍ່ມີແຜນການ, ບໍ່ມີແຜນການ, ການກະທຳທີ່ຈະມາປະເຊີນກັບບັນຫາ, ມາປະເຊີນ, ມາ ວ່າແນວໃດພາສາລາວນີ້ເນາະ, ມາແກ້ໄຂສະພາບການທີ່ມັນຍາກຫັ້ນນະ. ບໍ່ມີແຜນການ, ບໍ່ມີຄວາມຄິດ ຫຼື ມີແຜນການ, ການກະທຳທີ່ຈະໄປຕອບໂຕ້ກັບສະພາບທີ່ຕົວເອງກຳລັງຕົກຢູ່ຫັ້ນນະ. ຂ້າພະເຈົ້າຄິດວ່າເຂົາເຈົ້າບໍ່ມີ ແລ້ວເຮົາຈຶ່ງສັງເກດເຫັນຫຼາຍໆຄົນ, ອັນນີ້ເວົ້າອັນນີ້ນີ້ໝາຍຄວາມວ່າ ໝາຍເຖິງຄົນທີ່ມາຕົກປະເທດອາເມລິກາ, ປະເທດຕ່າງປະເທດໃໝ່ໆ. ສ່ວນຫຼາຍນີ້ ແຕ່ລຸ້ນເດັກນ້ອຍທີ່ເຂົ້າມາເກີດຢູ່ນີ້ ຫຼື ມາໃຫຍ່ນີ້ນີ້ນະ, ຄວາມຄິດຄວາມອ່ານເຂົາກໍມີຄວາມປ່ຽນແປງຫຼາຍ, ດີຂຶ້ນຫຼາຍ, ແຕ່ກໍຍັງຂາດຕົກບົກຜ່ອງຢູ່. ອັນເລື່ອງທີ່ເຮົາເວົ້າມານີ້ແມ່ນເວົ້າເຖິງຄົນລຸ້ນກ່ອນໆ, ລຸ້ນທຳອິດພຸ້ນແຫຼະ. ສະນັ້ນເຮົາຈະສັງເກດເຫັນວ່າ ອັນນ່າ ຫຼາຍຄົນບໍ່ເຮັດຫຍັງຫັ້ນນະ, ຢູ່ເສີຍໆ, ເພາະເຂົາເຈົ້າບໍ່ເຂົ້າໃຈວ່າເຂົາເຈົ້າກຳລັງຕົກຢູ່ສະພາບໃດ, ມັນກໍເລີຍບໍ່ຮູ້ຕ້ອງເຮັດຫຍັງ, ຕ້ອງທຳຫຍັງ, ຕ້ອງຄິດຫຍັງຫັ້ນນະ, ເພື່ອຈະໄປຮັບມືກັບ ອັນນ່າ ສິ່ງທີ່ຕົວເອງກຳລັງປະເຊີນຢູ່ນະ. ອັນນີ້ນີ້ເວົ້າແນວນີ້ນີ້ ຄວາມຈິງແລ້ວຂ້າພະເຈົ້າກໍເປັນແບບນັ້ນແຫຼະ. ຕອນຫຼາຍປີມາ ຂ້າພະເຈົ້າກໍເຄີຍເປັນແບບນັ້ນ, ຈຶ່ງຮູ້ມາເວົ້າໃຫ້ຄົນລາວເຮົາຟັງນີ້ ໃນວິດີໂອນີ້ນີ້ນະ, ເພາະວ່າຂ້າພະເຈົ້າກໍເຄີຍເປັນອັນນັ້ນຄືກັນ. ແລ້ວກໍເຮົາຈະເຫັນຫັ້ນນະວ່າມັນ ໃນ ເວົ້າເປັນຕົວຢ່າງຊະເນາະ, ເລີ່ມຈາກປີນີ້ເຖິງ 20 ປີຂ້າງໜ້າ, ຄົນທີ່ບໍ່ຮູ້, ບໍ່ຍົກເອົາຕົວຢ່າງ, ໝາຍຄວາມວ່າບໍ່ຍົກເອົາສະພາບການຂຶ້ນມາ ເພື່ອຈະມາເຂົ້າໃຈນະ, ຈະບໍ່ເຮັດຫຍັງສ່ວນຫຼາຍນະ, ຈະມີຄ້າຍໆມັນບໍ່ມີຜົນງານ, ມັນບໍ່ມີຜົນງານໃນປີທີ 0 ເຖິງປີທີ 20 ບໍ່ມີຜົນງານຫຍັງຫຼາຍທີ່ຈະສາມາດມາສະແດງໃຫ້ເຫັນວ່າຜູ້ນີ້ໄດ້ເຮັດແນວນັ້ນ ເຮັດແນວນັ້ນ ແນວນັ້ນ ເພື່ອເປັນ ເພາະວ່າລາວມີຄວາມເຂົ້າໃຈແນວນັ້ນແນວນີ້ຫັ້ນນະ, ເພື່ອຈະ ຫຼືວ່າຈະເປັນການປ້ອງກັນບໍ່ໃຫ້ມີບັນຫາເກີດຂຶ້ນ ຫຼືວ່າເປັນການໄປຮັບມືກັບສະຖານະການແນວໃດແນວໜຶ່ງ. ເພາະວ່າເຂົາບໍ່ເຂົ້າໃຈຫຍັງເລີຍນີ້ນະ, ເຂົາຢູ່ກັນໄປແບບທີ່ວ່າ ແບບວ່າສັນຊາດຍານຫັ້ນແຫຼະ, ມັນ ການດຳເນີນຊີວິດ, ການຢູ່ໃນໜ້າໂລກນີ້ແບບທີ່ວ່າມັນຢາກກິນເຂົ້າກໍໄປກິນເຂົ້າ, ຢາກກິນນ້ຳກໍໄປກິນນ້ຳ, ໝາຍຄວາມວ່າໄປຕາມອຳເພີ, ໄປຕາມໃຈ ຫຼືວ່າໄປຕາມຄວາມຢາກ ຄວາມຕ້ອງການຂອງຈິດໃຈວ່າຊັ້ນຊະ, ແຕ່ບໍ່ມີ, ໝາຍຄວາມວ່າມັນໄປເປັນຕາມສັນດານ, ໄປຕາມສັນຊາດຍານ, ເວົ້າງ່າຍໆຊະ. ໂອເຄ, ຖ້າມາເຖິງນີ້ກໍຈະຫວັງວ່າມັນຈະມີຄວາມ ອັນນ່າ ແຈ່ມແຈ້ງພໍສົມຄວນເນາະ, ວ່າອັນໃດເປັນອັນໃດ. ຂ້າພະເຈົ້າຈະຂໍສະຫຼຸບຊະບາດນີ້ ເພາະມັນບໍ່ຢາກໃຫ້ມັນຍາວຫຼາຍ. ກໍແບບວ່າມາແຫຼະ, ວິທີການເປັນ, ວິທີມີຊີວິດ, ວິທີການເປັນການຢູ່ໃນໜ້າໂລກນີ້ຂອງຄົນລາວຫັ້ນແມ່ນ ໃນຜ່ານມາໄດ້ຫຼາຍຮ້ອຍປີ, ຫຼາຍໆພັນປີມາແລ້ວ, ໃນຄວາມເຫັນຂອງຂ້າພະເຈົ້າແມ່ນໃຊ້ສັນຊາດຍານຫຼາຍກວ່າໃຊ້ສະຕິປັນຍາ. ຄັນຖ້າຫາກຄົນລາວເຮົາ ບໍ່ວ່າຢູ່ປະເທດອາເມລິກາ ຫຼືວ່າຢູ່ເມືອງລາວ ບໍ່ສາມາດປ່ຽນແປງຈາກທີ່ເຄີຍເປັນມານີ້ນະ ແລ້ວມາເປັນຄົນທີ່ມີຄວາມຄິດຄວາມອ່ານທີ່ຕົງກັນຂ້າມກັບທີ່ເຄີຍເປັນມາ, ກໍຄືໝາຍຄວາມມາໃຊ້ສະຕິປັນຍາຫຼາຍກວ່າສັນຊາດຍານ. ຂ້າພະເຈົ້າເຊື່ອວ່າປະເທດລາວ, ຄົນລາວນີ້ຈະບໍ່ສາມາດມົ້ມຈາກຄວາມທຸກຄວາມຍາກ, ບໍ່ສາມາດມົ້ມຈາກບັນຫາ, ແລ້ວກະປະເທດລາວນີ້ຈະກາຍເປັນປະເທດທີ່ມີແຕ່ຊື່ ຫຼືວ່າບໍ່ມີຊື່ເລີຍກໍບໍ່ຮູ້ໃນອະນາຄົດນີ້. ຄັນມີຊື່ ເຫຼືອແຕ່ຊື່ ກໍແມ່ນຄົນປະເທດອື່ນ, ຄົນຊາດອື່ນ, ຄົນເຊື້ອຊາດອື່ນມາເປັນຜູ້ບົງການ, ມາເປັນຜູ້ນຳ, ມາເປັນຜູ້ໃຫຍ່, ມາເປັນຜູ້ມີຊື່ສຽງຢູ່ໃນປະເທດຂອງຕົວເອງ. ຄັນຖ້າຫາກບໍ່ມີຊື່ ກໍໝາຍຄວາມວ່າເປັນປະເທດເຂົາໄປເລີຍ, ຕົວເອງກໍເປັນຄົນຊັ້ນສອງ ຊັ້ນສາມ, ເປັນລະດັບສອງ ລະດັບສາມ, ເປັນ citizen ເປັນ citizen ເປັນພົນລະເມືອງຊັ້ນສາມ ຊັ້ນສີ່ຫັ້ນນະ, ຈະເປັນອັນນັ້ນ. ຄັນຖ້າຫາກບໍ່ຕື່ນຂຶ້ນມາ ປ່ຽນແປງຄວາມຄິດຄວາມອ່ານ, ປ່ຽນແປງຄວາມເຂົ້າອົກເຂົ້າໃຈ, ມັນຈະເປັນອັນນັ້ນແຫຼະ. ແລ້ວຂ້າພະເຈົ້າຈະຂໍບອກວ່າ ການທີ່ຈະປ່ຽນແປງຈາກຄົນທີ່ບໍ່ຄິດບໍ່ອ່ານ, ເຫັນສັ້ນໆ, ບໍ່ຮູ້ວ່າຕົວເອງຢາກເປັນຫຍັງ, ຢາກໄດ້ຫຍັງ, ຢາກເຮັດຫຍັງ, ບໍ່ມີຈຸດໝາຍປາຍທາງໃນຊີວິດ, ມາເປັນຄົນທີ່ວ່າຕົງກັນຂ້າມຫັ້ນນະ, ມັນບໍ່ແມ່ນເລື່ອງງ່າຍ. ຈະຂໍບອກວ່າຢ່າງນັ້ນ. ມັນຕ້ອງການເຈົ້າ ຫຼືວ່າທ່ານ ເປັນຄົນທີ່ມີຄວາມອົດທົນສູງ, ມີລະບຽບ ມີວິໄນສູງ, ມີສະຕິ ແລ້ວກໍມີປັນຍາ. ອັນນີ້ນີ້ມັນຄ້າຍໆກັບວິທີຂອງສາສະໜາພຸດ. ສາສະໜາພຸດນີ້ເຂົ້າມາໃນປະເທດລາວນີ້ບໍ່ແມ່ນໜ້ອຍປີ, ຫຼາຍປີ, ເປັນຫຼາຍສະຕະວັດ, ແຕ່ວ່າຄົນລາວບໍ່ເຂົ້າໃຈສາສະໜາພຸດ, ບໍ່ໄດ້ຮັບຜົນປະໂຫຍດຫຍັງເລີຍ, ກໍວ່າບໍ່ໄດ້ຮັບຜົນປະໂຫຍດຫຍັງເລີຍຈາກສາສະໜາພຸດ. ສາສະໜາພຸດສອນ ຄຳສອນທີ່ສູງສຸດຂອງສາສະໜາພຸດກໍແມ່ນສິນ, ເພິ່ນບອກວ່າມີສິນ ສະມາທິ ປັນຍາ, ມີສາມຄຳນີ້ທີ່ຫຍໍ້ມາຈາກ 84,000 ພະທຳມະຂັນທີ່ເພິ່ນວ່ານະ, ຫຍໍ້ມາໄດ້ສາມຄຳນີ້. ທັງໝົດທັງມວນຂອງສາສະໜາພຸດຫັ້ນ ແມ່ນວ່າມີສາມຄຳນີ້, ເຈົ້າຕ້ອງມີສິນ ສະມາທິ ປັນຍາ. ຄົນທີ່ຈະ ໃນຄວາມຄິດຂອງຂ້າພະເຈົ້າ, ໃນຄວາມເຂົ້າໃຈຂອງຂ້າພະເຈົ້າ, ຄົນທີ່ຈະໃຊ້ຊີວິດແບບທີ່ສົມບູນທີ່ສຸດໃນໂລກນີ້ນະ, ຄົນທີ່ມີຄວາມໃຊ້ຊີວິດທີ່ເອີ້ນວ່າມີຄວາມສົມບູນທີ່ສຸດໃນໂລກນີ້, ເຈົ້າຕ້ອງມີສິນ ສະມາທິ ມີປັນຍາ. ຄັນເຈົ້າບໍ່ມີແນວນີ້, ເຈົ້າຈະບໍ່ສາມາດທີ່ຈະເອີ້ນເປັນຊີວິດທີ່ສົມບູນໄດ້. ແລ້ວຄົນລາວ, ປະເທດລາວ, ຄັນຖ້າຢາກຈະເລີນນີ້ນະ, ເຈົ້າຕ້ອງເປັນແນວນັ້ນແຫຼະ. ຄັນເຈົ້າບໍ່ເຮັດແນວນັ້ນ, ຈະເລີນນີ້ບໍ່ໝາຍຄວາມວ່າຈະເລີນແບບທີ່ວ່າມີຊັບພະຍາກອນທຳມະຊາດ, ມີຫຼາຍປະເທດຈະເລີນແນວນັ້ນນະ. ເອົານ້ຳມັນໄປຂາຍຊື່ໆ, ແຕ່ຜູ້ຄົນຂອງປະເທດນັ້ນບໍ່ຮູ້ຫຍັງເລີຍ. ຄວາມຄິດຄວາມອ່ານ, ລະດັບຄວາມອ່ານນັ້ນບໍ່ຮູ້, ບໍ່ມີຫຍັງເລີຍ. ຈະເລີນແນວນັ້ນນີ້ບໍ່ແມ່ນຈະເລີນແທ້ອັນນັ້ນນະ. ເຮົາບໍ່ຢາກເປັນແນວນັ້ນ. ແບບປະເທດລາວເປັນຢູ່, ຄົນຕ່າງຊາດມາຕັ້ງໂຮງຈັກໂຮງງານຢູ່ຫັ້ນ, ມາຕັ້ງຫ້າງຕັ້ງຮ້ານຢູ່ຫັ້ນ, ແລ້ວເອີ້ນວ່າຈະເລີນ, ມັນບໍ່ແມ່ນຈະເລີນອັນນັ້ນນະ. ປະເທດທີ່ຈະເລີນແທ້ໆນີ້ແມ່ນປະເທດທີ່ວ່າ ໃນສາຍຕາຂອງຂ້າພະເຈົ້ານີ້ນະ, ຄັນເຈົ້າມີສະຕິ ມີປັນຍາ ມີສິນ ມີສະມາທິ ມີປັນຍານີ້, ປະເທດລາວມີອັນນ່າ ມີຕູບອັນໜຶ່ງວ່າຊັ້ນ ຢູ່ໃນປະເທດລາວນະ ແຕ່ປະຊາຊົນລາວນີ້ທຸກຄົນນີ້ມີສິນ ມີສະມາທິ ມີປັນຍາ. ໃນສາຍຕາຂອງຂ້າພະເຈົ້າ ຂ້າພະເຈົ້າເອີ້ນວ່າປະເທດລາວຈະເລີນ. ແຕ່ຄັນຖ້າປະເທດລາວນີ້ມີຕຶກ ມີເຮືອນ ມີລາມ ມີລົດ ມີລາ ຫຼາຍໆ ສູງໆ ເຮືອນນີ້ ແຕ່ວ່າຄົນນັ້ນບໍ່ມີສິນ ບໍ່ມີສະມາທິ ບໍ່ມີປັນຍານີ້ນະ ອັນນັ້ນບໍ່ສາມາດເອີ້ນວ່າເປັນປະເທດທີ່ຈະເລີນໄດ້. ແລ້ວສຸດທ້າຍຈະຂໍບອກໄປເຖິງເມືອງລາວວ່າ ພວກທ່ານຢູ່ປະເທດລາວ ຢ່າຄິດວ່າພວກທ່ານນັ້ນເປັນຄົນມີສະຕິປັນຍາ ບໍ່ໄດ້ ເພາະວ່າການປົກຄອງມັນເປັນລະບອບທີ່ມີການບໍ່ມີໃຫ້ສິດ ບໍ່ມີ ທີ່ເປັນລະບອບທີ່ວ່າມີການຫ້າມປາມ ການບໍ່ໃຫ້ຄວາມສະດວກສະບາຍໃນການຊອກຫາຄວາມຄິດຄວາມອ່ານ ຂໍ້ມູນເຂົ້າໄປປະເທດລາວນີ້ຍາກ ອອກມາປະເທດລາວນີ້ຍາກ. ແມ້ວ່າພວກທ່ານຈະຕົກຢູ່ໃນສະພາບແບບນັ້ນ ກໍບໍ່ໝາຍຄວາມວ່າພວກທ່ານຈະບໍ່ເປັນຄົນມີສະຕິປັນຍາ ເປັນຄົນໃຊ້ສະຕິປັນຍາໄດ້ ເປັນຄົນມີຢູ່ມີກິນໄດ້ ບໍ່ໝາຍຄວາມວ່າແນວນັ້ນ. ພວກທ່ານຈະເປັນຄົນມີສະຕິປັນຍາໄດ້ ມີຢູ່ມີກິນໄດ້ ເພາະວ່າບໍ່ມີອຳນາດໃດ ບໍ່ມີການປົກຄອງໃດ ມີຄວາມສາມາດທີ່ຈະມາຫ້າມບໍ່ໃຫ້ພວກທ່ານນັ້ນໃຊ້ສະຕິປັນຍາຂອງຕົວເອງໄດ້. ຂ້າພະເຈົ້າຢາກຈະຂໍບອກໄປວ່ານັ້ນ. ສະນັ້ນຂໍໃຫ້ເລີ່ມປ່ຽນ ຄັນຍັງບໍ່ຮູ້ຫຍັງຫັ້ນນະ ຍັງບໍ່ຄິດຫຍັງຫັ້ນນະ ຍັງບໍ່ໄດ້ເລີ່ມຫັ້ນນະ ໃຫ້ປ່ຽນມື້ນີ້ ເລີ່ມຈາກມື້ນີ້ນີ້ໄປ. ເພາະວ່າເຮົານີ້ມັນສວຍແລ້ວ ຄົນລາວເຮົານີ້ມັນສວຍແລ້ວ. ປະເທດລາວນີ້ເກີດມາໄດ້ເປັນຮ້ອຍເປັນພັນປີ ແຕ່ວ່າລະດັບຄວາມຮູ້ຂອງເຮົາຍັງເອີ້ນລະດັບປະຖົມ ຢູ່ໃນລະດັບຄວາມຄິດຄວາມອ່ານຂອງເຮົານັ້ນຢູ່ຂັ້ນປະຖົມເດ້ ຄືຍັງເລີ່ມ A B C D ຫຼືວ່າ ກ ຂ ຄ ງ ຢູ່. ມັນເປັນຕາໜ້າ ອັນນ່າ ວ່າຈັ່ງໃດ ໜ້າສັງເວດ ໜ້າສົງສານ ເວົ້າງ່າຍໆຊະ ມັນເປັນແນວນີ້ໄດ້ແນວໃດ. ໂອເຄ ກໍມີແຕ່ເທົ່ານັ້ນນັ້ນແຫຼະເນາະ. ກໍຂໍຂອບໃຈທ່ານຜູ້ຟັງຜູ້ຊົມ ຫວັງວ່າມັນຈະມີປະໂຫຍດຕໍ່ທ່ານ. ແລ້ວໃນອະນາຄົດ ຖ້າເວລາຂ້າມີເວລາ ຂ້າພະເຈົ້າມີເວລາ ຈະຂໍສ້າງວິດີໂອອອກມາອີກອັນໜຶ່ງ ຈະມາແບ່ງປັນ ຫຼືມາຈະເລົ່າໃຫ້ຟັງວ່າ ມັນກໍມີວິທີທີ່ຈະເຮັດໃຫ້ຄົນມີຄວາມຄິດຄວາມອ່ານທີ່ດີຂຶ້ນ ຫຼືວ່າມີສະຕິປັນຍາບໍ່? ມັນມີ ແລ້ວຂ້າພະເຈົ້າຈະເຮັດວິດີໂອອັນນັ້ນອອກມາ. ຂໍຂອບໃຈ ແລ້ວພົບກັນເທື່ອໜ້າ. ສະບາຍດີ.